ທີ່ໄດ້ເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ ແລະ ຄຳສອນຕ່າງໆ ໃຫ້ແກ່ພຸດທະສາສະນິກະຊົນທີ່ເຫຼື້ອມໃສສັດທາໃນພະພຸດທະສາສະໜາ ແລະ ສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ອອກອາກາດທຸກໆວັນອາທິດ ເວລາ 8 ໂມງ 5 ນາທີ ຫາ 8 ໂມງ 35 ນາທີ, 14 ໂມງ 10 ນາທີ ຫາ 14 ໂມງ 40 ນາທີ, 20 ໂມງ 15 ນາທີ ຫາ 20 ໂມງ 45 ນາທີ ທາງໂທລະພາບແຫ່ງຊາດລາວ ຊ່ອງ 3. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນິມິດຕັງ ສາທຸຣູປານັງ ກະຕັນຍູກະຕະເວທິຕາຕິ. ນະບັດນີ້ ອາດຕະມະພາບ ຈັກໄດ້ຮັບປະທານວິສັດສະນາ ພະສັດທຳມະເທດສະໜາ ໃນກະຕັນຍູກະຕະເວທີຄາຖາ ເພື່ອເປັນເຄື່ອງເພີ່ມພູນຍູ້ໜູນກຸສົນບຸນຍະລາສີ ບາລະມີທຳຂອງທ່ານເຈົ້າພາບ. ມື້ນີ້ໝາຍມີພະອາຈານພັນທອງ ໂພມີໄຊ ພ້ອມດ້ວຍພະສົງສາມະເນນວັດຈັນທະປາລານເປັນເຄົ້າ, ພ້ອມດ້ວຍຄະນະພັກອົງການປົກຄອງບ້ານດົງປາລານ, ຕະຫຼອດເຖິງພໍ່ແມ່ປະຊາຊົນ ແລະ ພຸດທະສາສະນິກະຊົນທັງຫຼາຍ ໄດ້ພ້ອມພຽງກັນບຳເພັນບຸນກຸສົນຢູ່ທີ່ວັດຈັນທະປາລານແຫ່ງນີ້ ເພື່ອເປັນການທຳບຸນທັກຂິນານຸປະທານອຸທິດເຖິງມື້ຫຼາງຍາທ່ານໃຫຍ່ຄຳຕັນ ວໍລະລາດ ອົງບິດາຈານຂອງເຮົາ ເຊິ່ງໄດ້ລ່ວງລັບດັບຂັນໄປສູ່ປະລະໂລກພາຍໜ້າ ຄົບຮອບ 10 ປີນີ້. ຖ້າຈະນັບຕັ້ງແຕ່ມື້ເພິ່ນຖືປະຕິສົນທິເກີດຂຶ້ນມາໃນໂລກ ຈົນມາຮອດມື້ນີ້ ກະແມ່ນຄົບຮອບ 106 ປີ. ແຕ່ວ່າເພິ່ນໄດ້ລະສັງຂານໃນຂະນະທີ່ເພິ່ນມີອາຍຸ 96 ປີ. ນັບແຕ່ມື້ເພິ່ນລະສັງຂານມາຮອດມື້ນີ້ ແມ່ນໄດ້ 10 ປີ, ລວມກັນໄດ້ 106 ປີ. ພະເດດພະຄຸນຍາທ່ານໃຫຍ່ໄດ້ເປັນບຸລະພາຈານຂອງເຮົາທັງຫຼາຍທີ່ໄດ້ເຄົາລົບນັບຖືຕັ້ງແຕ່ອະດີດ ຄືຄາວເພິ່ນຍັງມີຊີວິດຢູ່ ຈົນຮອດປັດຈຸບັນນີ້ ທັງພະສົງສາມະເນນ ຍາດໂຍມ ກະຍັງເຄົາລົບນັບຖືເທີດທູນບູຊາບຸນບູຊາຄຸນຢູ່ສະເໝີ. ຄຳວ່າກະຕັນຍູກະຕະເວທີ ອັນນັ້ນແມ່ນເປັນພາສາບາລີ. ຖ້າຫາກແປເອົາໃຈຄວາມເປັນພາສາລາວເຮົານີ້ ມີຄວາມໝາຍວ່າ ໃຫ້ຮູ້ບຸນຄຸນແລ້ວຕອບແທນ. ບຸກຄົນທີ່ເຮົາຈະຮູ້ບຸນຄຸນແລ້ວຕອບແທນນັ້ນມີໃຜແດ່? ນັກປາດອາຈານເພິ່ນກະໄດ້ສັງວັນນະນາໄວ້ຢ່າງກວ້າງຂວາງ, ແຕ່ອາດຕະມາກະຂໍຍົກມາພໍສັງເຂບໃຫ້ເຮົາທ່ານທັງຫຼາຍໄດ້ເຂົ້າໃຈ. ບຸກຄົນທີ່ເຮົາຈະສະແດງ ຫຼື ປະຕິບັດຕົນໃນການຮູ້ບຸນຄຸນແລ້ວຕອບແທນນັ້ນ ກະຕ້ອງໝາຍເຖິງບຸກຄົນທີ່ມີບຸນມີຄຸນແກ່ເຮົາມາກ່ອນ, ເຮົາເອີ້ນວ່າບຸບພະກາລີຊົນ. ນັ້ນກະໝາຍເຖິງບິດາມານດາ, ຄູອຸປະຊາອາຈານ ແລະ ບຸກຄົນທີ່ເຄີຍມີບຸນມີຄຸນແກ່ເຮົາມາກ່ອນ. ທ່ານທັງຫຼາຍເຫຼົ່ານັ້ນເອີ້ນວ່າບຸບພະກາລີ. ໃນເມື່ອວ່າບຸກຄົນດັ່ງກ່າວເພິ່ນມີບຸນມີຄຸນແກ່ໂຕເຮົາກະດີ, ແກ່ປະເທດຊາດ, ແກ່ພຸດທະສາສະໜາ, ແກ່ສັງຄົມມາກ່ອນແລ້ວ. ເຮົາທັງຫຼາຍຜູ້ເປັນລູກເປັນຫຼານ ເປັນສິດສານຸສິດທັງຫຼາຍ ຄວນລະນຶກຄຶດເຖິງຄຸນງາມຄວາມດີ ບຸນຄຸນທີ່ເພິ່ນມີໃຫ້ແກ່ເຮົາມາກ່ອນນັ້ນ ແລ້ວປະຕິບັດຕົນໃຫ້ຮູ້ບຸນຄຸນແລ້ວຕອບແທນ. ການຮູ້ຄຸນຄົນແລ້ວຕອບແທນນັ້ນມີຢູ່ສອງໄລຍະ. ໄລຍະທີໜຶ່ງ ຕອນທີ່ທ່ານທັງຫຼາຍເຫຼົ່ານັ້ນຍັງມີຊີວິດຢູ່. ຕອນເພິ່ນມີຊີວິດຢູ່ ເຮົາໄດ້ສະແດງຄວາມກະຕັນຍູກະຕະເວທີອອກທາງດ້ານຮ່າງກາຍ ແລະ ຈິດໃຈ. ທາງດ້ານຮ່າງກາຍນັ້ນໄດ້ແກ່ການຕອບແທນອັນທີໜຶ່ງ ກໍຄືຜ້ານຸ່ງແພຖື ເຄື່ອງເອ້ຂອງຖົງ ເຮົາໄດ້ເບິ່ງ ໄດ້ຈັດ ໄດ້ແຈງໃຫ້ເພິ່ນ. ປະການທີສອງ ເລື່ອງເຂົ້ານ້ຳໂພຊະນະອາຫານ ເລື່ອງເຄື່ອງຄ້ຽວຄົບສັນ ອັນໃດເພິ່ນມັກ ເພິ່ນກິນໄດ້ສັນໄດ້ ອັນໃດສົມຄວນແກ່ເພິ່ນ ເຮົາຈັດເຮົາຫາໄວ້ໃຫ້. ປະການທີສາມ ໝາຍເຖິງທີ່ຢູ່ອາໄສ ເສື່ອສາດອາສະນະ ໝອນມຸ້ງ ເຮືອນຊານບ້ານຊ່ອງ ຫຼື ວັດວາອາຮາມ ອັນໃດສົມຄວນແກ່ອັດຕະພາບຂອງຜູ້ສູງອາຍຸ ເຮົາໄດ້ຈັດແຈງແຕ່ງ ເພື່ອໃຫ້ເພິ່ນໄດ້ຢູ່ສຳບາຍ. ປະການທີສີ່ ຄືການຮັກສາສຸຂະພາບ, ການເບິ່ງແຍງດູແລປິ່ນປົວ ໃນຍາມທີ່ເຈັບໄຂ້ໄດ້ພະຍາດ, ເຮົາບໍ່ປະລະໜ້າທີ່, ເຮັດໜ້າທີ່ໃນການເບິ່ງແຍງຮັກສາສຸຂະພາບ. ອັນນັ້ນແມ່ນການສະແດງຄວາມກະຕັນຍູກະຕະເວທີທາງດ້ານຮ່າງກາຍ. ບັດນີ້ການສະແດງຄວາມກະຕັນຍູກະຕະເວທີທາງດ້ານຈິດໃຈນັ້ນ ໃຫ້ເຮົານີ້ທຳຕົນໃຫ້ອ່ອນນ້ອມຕໍ່ເພິ່ນທັງຫຼາຍເຫຼົ່ານັ້ນ, ເປັນຄົນເຊື່ອຖ້ອຍຟັງຄວາມ, ບໍ່ມີວາຈາແຂງກະດ້າງ, ຮ່າງກາຍກໍອ່ອນນ້ອມ, ວາจาก็ອ່ອນນ້ອມ. ທຳມະດາຜູ້ສູງອາຍຸ ຖ້າຫາກເຫັນລູກຫຼານເປັນຄົນມີລະບຽບຮຽບຮ້ອຍ ອ່ອນນ້ອມຖ່ອມຕົນ, ເພິ່ນເຫັນແລ້ວເພິ່ນກໍຊື່ນໃຈ. ເມື່ອເວົ້າຈານຳລູກນຳຫຼານ ໄດ້ຍິນວາຈາອັນອ່ອນນ້ອມ, ບໍ່ກະທົບກະທັ່ງ, ບໍ່ແດກບໍ່ດັນ, ເພິ່ນກໍດີໃຈຊື່ນໃຈ. ກົງກັນຂ້າມ, ລູກຫຼານບາງຄົນ, ສິດສານຸສິດບາງຄົນ ຫາກໃຊ້ຄຳເວົ້າຂອງຕົນນີ້ເປັນຄົມຫອກຄົມດາບ ສຽບແທງຈິດໃຈຂອງພໍ່ຂອງແມ່ຂອງຄູບາອາຈານ, ໄດ້ຍິນແລ້ວກໍເສົ້າໃຈ, ສະຫຼົດໃຈ ແລະກໍເປັນບາບແກ່ຕົນເອງອີກ. ທາງດ້ານຮ່າງກາຍກໍຄືກັນ, ຄືຄູບາອາຈານເພິ່ນສອນວ່າ ສາມວາໝອບສາມສອກຄານ ຫຼື ຢາກມີສີສັນໃຫ້ນອນດິນເກືອກຝຸ່ນ. ອັນນີ້ໝາຍຄວາມວ່າການອ່ອນນ້ອມຖ່ອມຕົນ, ຄາລະໂວຈະນິວາໂຕ, ການສະແດງຄວາມເຄົາລົບ, ການສະແດງຄວາມອ່ອນນ້ອມ, ນີ້ເປັນສົມບັດຂອງຜູ້ດີ. ອັນນີ້ພໍ່ແມ່ບັນພະບຸລຸດເຮົາເພິ່ນສອນມາແບບນີ້. ອັນນັ້ນແມ່ນການກະຕັນຍູກະຕະເວທີໄລຍະທີໜຶ່ງ. ບັດນີ້ການກະຕັນຍູກະຕະເວທີໃນໄລຍະທີສອງ ຄືຫຼັງຈາກທີ່ເພິ່ນລ່ວງລັບດັບຂັນໄປສູ່ປະລະໂລກພາຍໜ້າແລ້ວ, ເຮົາຜູ້ເປັນລູກເປັນຫຼານ ເປັນສິດສານຸສິດທັງຫຼາຍ ຄວນລະນຶກເຖິງຄຸນງາມຄວາມດີ ແລະ ປະຕິບັດຕາມໂອວາດທຳຄຳສອນ ທີ່ເພິ່ນເຄີຍສິດເຄີຍສອນແກ່ເຮົາມາກ່ອນ, ພ້ອມທັງເຮັດບຸນອຸທິດຫາຕາມວາລະຕາມໂອກາດອັນຄວນ. ຄືວັດດົງປະລານເຮົານີ້ໄດ້ເຮັດບຸນລະນຶກເຖິງຍາທ່ານໃຫຍ່, ອຸທິດບຸນກຸສົນບູຊາຄຸນນີ້ທຸກປີ, ຈົນປີນີ້ຄົບຮອບປີທີ 10 ແລ້ວ. ອັນນີ້ແມ່ນບົ່ງບອກເຖິງຈິດໃຈຂອງເຮົາທັງຫຼາຍນີ້ບໍ່ໄດ້ລຶບຊາດປະໝາດຄຸນ. ຄຸນພໍ່ຄຸນແມ່ ຄຸນຄູບາອາຈານ ເຮົາຍົກໄວ້ທີ່ສູງ ຢູ່ເໜືອເກົ້າເໜືອຂະໝ່ອມຈອມຂວັນສະເໝີ. ອັນນີ້ເພິ່ນເອີ້ນວ່າຄົນດີມີປົກກະຕິໃນການສະແດງຄວາມກະຕັນຍູກະຕະເວທີ. ເຖົ້າເກົ່າເພິ່ນມັກເວົ້າໄວ້ວ່າ ເຮົານີ້ຕ້ອງສະແດງຄວາມກະຕັນຍູກະຕະເວທີຕໍ່ຜູ້ມີບຸນຄຸນ ແລະ ເຮົານີ້ຕ້ອງປະຕິບັດໜ້າທີ່ຂອງຕົນໃຫ້ສະເໝີຕົ້ນສະເໝີປາຍ ດັ່ງນີ້. ຖ້າຈະເວົ້າເຖິງພະເດດພະຄຸນຍາທ່ານໃຫຍ່ຄຳຕັນວໍລະລາດນີ້ ກະມີປະຫວັດ ທີ່ຍາວນານເຖິງ 96 ປີ ຕະຫຼອດອາຍຸຂອງເພິ່ນ. ໃນການເທດສະດຸດີ ຫຼື ປາລົບເຖິງພະເດດພະຄຸນຍາທ່ານນັ້ນ ກໍແມ່ນເທດຫຼາຍຄັ້ງຫຼາຍຄາວ ແລະ ພໍ່ແມ່ຄູບາອາຈານກໍເວົ້າ ຫຼາຍໆອົງກໍໄດ້ເວົ້າເຖິງ ເພື່ອເປັນການເຊີດຊູບູຊາ ແລະ ເຄົາລົບນັບຖື ເພື່ອໃຫ້ລູກຫຼານຜູ້ເກີດໃໝ່ໃຫຍ່ລຸນ ທີ່ບໍ່ເຄີຍໄດ້ຍິນໄດ້ຟັງ ໄດ້ຮູ້ໄດ້ຍິນໄດ້ຟັງເພີ່ມຕື່ມ ແລະ ເພື່ອໃຫ້ຍາດໂຍມຜູ້ໄດ້ຟັງແລ້ວ ອາດຈະຍັງບໍ່ເຂົ້າອົກເຂົ້າໃຈ ຫຼືວ່າຈື່ບໍ່ຄິ້ວ ກໍໄດ້ຟັງອີກ ເປັນການທົບທວນຄວາມຮູ້ເກົ່າທີ່ເຮົາຮູ້ມາແລ້ວ. ພະເດດພະຄຸນຍາທ່ານໃຫຍ່ຄຳຕັນ ວໍລະລາດ ພູມລຳເນົາເດີມເພິ່ນຖືກຳເນີດເກີດຂຶ້ນຢູ່ທີ່ບ້ານນາຫວ້າ ເມືອງທຸລະຄົມ ແຂວງວຽງຈັນ ເປັນໄທພວນທາງທົ່ງທຸລະຄົມ ຢູ່ບ້ານນາຫວ້າ. ແຕ່ຄຸນນະວິເສດຂອງເພິ່ນ ນັບຕັ້ງແຕ່ຮູ້ຈັກຄວາມມາ ເພິ່ນເປັນຄົນທີ່ອ່ອນນ້ອມຖ່ອມຕົນ ເປັນອຸປະນິໄສຕັ້ງແຕ່ກຳເນີດ ຄືເຮົາໄດ້ປະສົບພົບພໍ້ເພິ່ນນະ ເພິ່ນເປັນຄົນທີ່ອ່ອນນ້ອມ ເວົ້ານຳຄູບາອາຈານ ເວົ້ານຳລູກນຳຫຼານ ມີແຕ່ຄວາມມ່ວນໆ ກິລິຍາມາລະຍາດອ່ອນນ້ອມ ເປັນເອກະລັກ ເປັນສັນຍະລັກຂອງພະເດດພະຄຸນຍາທ່ານໃຫຍ່. ຫຼັງຈາກນັ້ນເພິ່ນກໍໄດ້ບວດ ໄດ້ຖືການອອກບວດ. ໃນການອອກບວດຂອງເພິ່ນນັ້ນ ເພິ່ນໄດ້ຖືທຸດົງຄະວັດ ດ້ວຍການຢູ່ປ່າເປັນວັດ. ສະໄໝກ່ອນ ພະສົງລາວເຮົານີ້ສາມາດເດີນທຸດົງຢູ່ປ່າ ນອນນຳປ່ານຳດົງ ບິນທະບາດໄປໄດ້ຕາມທຳວິໄນ. ເຊິ່ງກົງກັນຂ້າມກັບຍຸກສະໄໝນີ້ ເພິ່ນໃຫ້ມີສັງກັດ ໃຫ້ຢູ່ວັດ ເພິ່ນບໍ່ໃຫ້ພະສົງນັ້ນຢູ່ຊະຊາຍ. ໃນສະໄໝນັ້ນ ພະເດດພະຄຸນຍາທ່ານຖືທຸດົງຄະວັດດ້ວຍການຢູ່ປ່າເປັນວັດນີ້ ເພິ່ນໄດ້ປະຕິບັດທຳ ຈະເລີນສະມະຖະກຳມະຖານ ວິປັດສະນາກຳມະຖານ ຢູ່ລຽບລ້ອງພູເຂົາຄວາຍ ລະຫວ່າງເມືອງທຸລະຄົມ ແລ້ວກະລຽບລົງໄປທາງບໍລິຄຳໄຊ ແຕ່ກ່ອນເພິ່ນເອີ້ນວ່າເມືອງບໍລິຄັນທະນານິຄົມເນາະ ລ່ອງຕາມສັນພູເຂົາຄວາຍນັ້ນ ປະຕິບັດຢູ່ໃນຖ້ຳນ້ອຍຖ້ຳໃຫຍ່ ຖືບິນທະບາດໂຜດຍາດໂຍມຢູ່ຂົງເຂດນັ້ນ. ເຊິ່ງໃນຂະນະນັ້ນເພິ່ນໄດ້ພົບພໍ້ກັບພະມະຫາເຖລະຫຼາຍອົງ ເຊິ່ງເປັນພະມະຫາເຖລະທີ່ເຮົາຮູ້ກັນ ເຊັ່ນວ່າ ຫຼວງພໍ່ຄູນ, ຫຼວງພໍ່ເທດ ແລະ ຫຼວງພໍ່ອື່ນໆ ແລະ ທາງລາວເຮົາພີ້ກໍເຊັ່ນດຽວກັນ. ເພິ່ນໄດ້ປະຕິບັດທຳຢູ່ເທືອກພູເຂົາມະຫິງສາບັນພົດ. ຄຳວ່າມະຫິງສາບັນພົດນີ້ໝາຍເຖິງພູເຂົາຄວາຍ. ໄດ້ປະຕິບັດທຳຢູ່ແຖວນັ້ນເປັນເວລາຫຼາຍປີ ແລ້ວເພິ່ນຈຶ່ງໄດ້ຈາລິກຂຶ້ນໄປສູ່ທາງພາກເໜືອ ຄືເຂດເມືອງວັງວຽງ, ເມືອງເຟືອງ, ນຳຖ້ຳ, ນຳຜາ, ນຳເຫວຕ່າງໆ ພ້ອມທັງເທດສະໜາທຳໂຜດຍາດໂຍມ. ແລະ ແລ້ວໃນທີ່ສຸດ ພີ່ນ້ອງບ້ານດົງປະລານເຮົາກໍໄດ້ນິມົນເພິ່ນໃຫ້ມາພຳນັກຖືສັງກັດຢູ່ທີ່ວັດຈັນທະປະລານເຮົານີ້ ເພື່ອນຳພາສ້າງສາພັດທະນາວັດຈັນທະປະລານນີ້ໃຫ້ມີຄວາມຈະເລີນຮຸ່ງເຮືອງດັ່ງທີ່ເຮົາເຫັນ. ນອກຈາກນັ້ນ ເພື່ອໄປຕາມຫານິມິດ ຫຼືວ່າສິ່ງທີ່ເພິ່ນພົບພໍ້ຕັ້ງແຕ່ຄາວເປັນພະກຳມະຖານຢູ່ປ່າ ນັ້ນກໍຄືຮອຍພະບາດ. ຮອຍພະບາດອັນທີໜຶ່ງມີລາຍແທງ ໝາຍເຖິງຄູບາອາຈານເລົ່າໃຫ້ຟັງ. ອັນທີສອງ ເພິ່ນເຫັນດ້ວຍເພິ່ນເອງແຕ່ຄາວເປັນພະໜຸ່ມ ປະຕິບັດກຳມະຖານຢູ່ແຖວຕີນພູເຂົາຄວາຍ. ພໍປະເທດຊາດບ້ານເມືອງມີຄວາມສະຫງົບ ປາສະຈາກເສິກສົງຄາມແລ້ວ ເພິ່ນໄດ້ໄປຕາມຊອກສະແຫວງຫາວ່າ ບ່ອນຮອຍພະບາດນັ້ນພໍຢູ່ໃສ ກໍບໍ່ຈື່ ບໍ່ຈື່. ໄດ້ນຳພາຍາດໂຍມນັ້ນໄປຕາມຫາຫຼາຍລົບຫຼາຍຕ່າວ ຫຼາຍຄັ້ງຫຼາຍຄາວ. ມີພໍ່ແມ່ປະຊາຊົນຖາມ ເອົາ ຍາທ່ານມາຫຍັງ ຄືມາເລື້ອຍແທ້? ໂອ້ ມາເອົາຢາພື້ນເມືອງ. ກໍຊອກເອົາຕົ້ນໄມ້ເປັນຢາມາພ້ອມ ເພາະວ່າເພິ່ນກໍມີຄວາມຮູ້ເລື່ອງຢາພື້ນເມືອງ ຫຼື ຢາສະໝຸນໄພ. ໃນທີ່ສຸດກໍໄດ້ພົບພໍ້ເຖິງຮອຍພະບາດ. ກ່ອນທີ່ຈະພົບນັ້ນລະແມ່ນເມື່ອຍ ແລ້ວພາກັນມານັ່ງເຊົາເມື່ອຍ ນັ່ງເຊົາເມື່ອຍ ສັດນ້ຳສັນທ່າ ແລ້ວຫຼຽວໄປໃນພະລານຫີນຫັ້ນ ຕົ້ນໄມ້ມັນຄືມາຂຽວ, ກົກໄມ້ໃບຫຍ້າມັນຄືມາຂຽວຢູ່ກາງພະລານຫີນຫັ້ນ. ບໍ່ແມ່ນນີ້ລະບໍ? ໃຫ້ພໍ່ອອກຈົວກຄູບາເອົາໄປຂວດຫຍ້າ ຂວດໃບໄມ້ ຫຼົກກົກໄມ້ອອກ, ຂວດໄປຂວດມາ ແລະເຫັນເປັນຮອຍພະບາດ. ຍາທ່ານກໍຍົກມືໃສ່ຫົວ ສາທຸ ຜູ້ຂ້າຊອກຫາຫຼາຍຫຼົບຫຼາຍຕາ ບັດນີ້ພໍ້ແລ້ວເນາະ ວັດພະບາດພູເຂົາຄວາຍນີ້ນະ. ຫຼັງຈາກພົບພໍ້ແລ້ວຈັ່ງຊັ້ນ ຍາທ່ານກໍໄດ້ເຕົ້າໂຮມພະສົງສາມະເນນ ອອກຕົນຍາດໂຍມສິດສານຸສິດທັງຫຼາຍ ເລີ່ມດຳເນີນເລື່ອງຂໍທີ່ດິນເພື່ອຈະສ້າງວັດ. ເພາະວ່າໃນບ່ອນນັ້ນມັນປາກົດຢູ່ໃນຕຳນານພະເຈົ້າລຽບໂລກພຸ້ນອີກ. ໃນການແລ່ນເອກະສານຕ່າງໆ ກໍປະສົບຜົນສຳເລັດ. ລັດຖະບານອະນຸຍາດພື້ນທີ່ປ່າສະຫງວນແຫ່ງຊາດໃຫ້ສ້າງເປັນວັດປ່າພູເຂົາຄວາຍປະມານ 240 ເຮັກຕາ. ເປັນວັດຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ. ແຕ່ວ່າປັດຈຸບັນນີ້ຈະເຫຼືອຫຍັງເຮັກຕາ ຈັກເຮັກຕາກໍຍັງບໍ່ຮູ້. ຊິໄດ້ໄປຖາມນາຍບ້ານບ້ານນາຍາງຄືນກ່ອນວ່າຮັກສາດິນວັດໄວ້ຄົບຖ້ວນບໍ່ ຫຼືວ່າປວກເຈາະແດ່. ນີ້ກໍຊິໄດ້ໄປຖາມຄືນ. ເພາະວ່າວັດພະບາດພູເຂົາຄວາຍນີ້ເປັນວັດຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໂດຍກົງເນາະ ໂດຍກົງ. ເພິ່ນໄດ້ນຳພາຍາດໂຍມສ້າງວັດນັ້ນມາປະມານ 20 ກວ່າປີ, ແຕ່ລົງມືສ້າງແທ້ໆບໍ່ຮອດ 20 ປີ, 10 ກວ່າປີມານີ້. ແລ້ວກະເຮັດໃຫ້ວັດພະບາດພູເຂົາຄວາຍນັ້ນຈະເລີນຮຸ່ງເຮືອງ, ເປັນທີ່ຮູ້ຂອງພະສົງສາມະເນນອອກຕົນຍາດໂຍມທັງຫຼາຍ, ຍາດໂຍມບ້ານດົງປະລານ, ບ້ານຝາຍໂພນສີນວນ ແລະ ຊາວນະຄອນຫຼວງວຽງຈັນ ກໍໄດ້ທຸ່ມເທສຸດກຳລັງ, ສະຫຼະຊັບສົມບັດໃນການສ້າງຖາວອນວັດຖຸ ແລະ ແບ່ງເຂດແດນວັດໃຫ້ເປັນຈຸດຕ່າງໆ ເຊັ່ນວ່າ ສະຖານທີ່ປະສູດຂອງພະພຸດທະເຈົ້າ, ສະຖານທີ່ຕັດສະຮູ້ຂອງພຸດທະເຈົ້າ, ສະຖານທີ່ສະແດງທຳມະຈັກກັບປະວັດຕະນະສູດ ແລະ ສະຖານທີ່ສະເດັດດັບຂັນທະປະລິນິບພານ, ໂດຍໄດ້ແບ່ງເຂດແດນ ແລະ ສ້າງເປັນພະພຸດທະຮູບຈຳລອງໄວ້ໃນແຕ່ລະຈຸດລະຈຸດ. ທັງສ້າງສາລາໂຮງທຳ, ສ້າງເຈດີກວມຮອຍພະບາດ. ຕະຫຼອດຊີວິດຂອງພະເດດພະຄຸນຍາທ່ານໃຫຍ່ໄດ້ທຸ່ມເທລົງທີ່ວັດພູເຂົາຄວາຍນີ້ ຈົນຮອດລົມຫາຍໃຈເຮືອກສຸດທ້າຍ. ເພາະສະນັ້ນ ເຮົາລູກຫຼານທັງຫຼາຍ ຈຶ່ງໄດ້ເຄົາລົບນັບຖື ແລະ ສານຕໍ່ປະນິຖານຂອງພະເດດພະຄຸນຍາທ່ານໃຫຍ່ທີ່ມີຈຸດປະສົງ ແລະ ຕັ້ງເປົ້າໝາຍນັ້ນເອົາໄວ້. ດ້ວຍເຫດນັ້ນ ຖ້າຫາກມີຜູ້ໃດຖາມວ່າ ວັດປ່າພະບາດພູເຂົາຄວາຍ ຫຼື ວັດພະບາດນາຍາງນີ້ ໃຜເປັນຜູ້ສ້າງ? ໃຫ້ເຮົາຕອບວ່າ ຍາທ່ານໃຫຍ່ຄຳຕັນ ວໍລະລາດ ນຳພາພະສົງສາມະເນນຍາດໂຍມ ທັງນະຄອນຫຼວງວຽງຈັນ ແລະ ແຂວງວຽງຈັນສ້າງຂຶ້ນ. ອັນນີ້ໃຫ້ເຮົາໄດ້ຄຳຕອບແບບນັ້ນ. ນອກຈາກວັດພະບາດພູເຂົາຄວາຍ, ວັດຈັນທະປະລານເຮົານີ້ແລ້ວ, ພະເດດພະຄຸນຍັງໄດ້ຊ່ອຍເຫຼືອອີກຫຼາຍໆວັດ, ໂດຍສະເພາະຄືແຖວບ້ານເກີດຂອງເພິ່ນ, ຄືວັດບ້ານນາຫວ້າກໍດີ, ວັດບ້ານນາກາງກໍດີ ແລະ ວັດອື່ນໆ. ຍາທ່ານຈະໄດ້ນຳເອົາຕົ້ນພະສີມະຫາໂພຈາກພຸດທະຄະຍາປະເທດອິນເດຍ, ສະຖານທີ່ຕັດສະຮູ້ຂອງພະພຸດທະເຈົ້ານັ້ນ ເອົາມາປູກໄວ້ເປັນທີ່ລະນຶກ. ແຕ່ລະປີເຮົາຈຶ່ງມີປະເພນີໃນການບູຊາຕົ້ນໂພ ໂດຍຍຶດຖືເອົາຢູ່ວັດບ້ານນາກາງນັ້ນເປັນສຳຄັນ. ອັນນີ້ແມ່ນປະຫວັດໂດຍຫຍໍ້ຂອງພະເດດພະຄຸນຍາທ່ານໃຫຍ່ຄຳຕັນ ວໍລະລາດ ທີ່ຍົກໃຫ້ເຫັນບາງປະການ ໃຫ້ເຮົາເຂົ້າໃຈວ່າ ເພິ່ນເປັນພະທີ່ປະຕິບັດກຳມະຖານເຄັ່ງຄັດ, ເພິ່ນເປັນພະທີ່ມີຄວາມອ່ອນນ້ອມຖ່ອມໂຕຢ່າງດີ. ໂດຍສະເພາະປີນີ້ ສິດສານຸສິດໄດ້ເດີນຕາມຮອຍຂອງພະເດດພະຄຸນຍາທ່ານ, ໄດ້ສ້າງຫໍໄຫວ້ຫຼໍ່ຮູບເໝືອນຂອງເພິ່ນໄວ້ຂ້າງພະທາດຫຼວງຈຳລອງວັດນາຫວ້າ ເພື່ອເປັນທີ່ໄຫວ້ ເປັນທີ່ລະນຶກຂອງພະສົງສາມະເນນ ແລະ ຍາດໂຍມທັງຫຼາຍ, ຊຶ່ງຫາກໍສະຫຼອງໄປຫວ່າງບໍ່ພໍເທົ່າໃດມື້ນີ້. ພໍເຮົາໄປຮອດວັດບ້ານນາຫວ້າ ເຮົາກໍຈະໄດ້ໄຫວ້ພະທາດຫຼວງຈຳລອງ ແລະ ກໍຈະໄດ້ໄຫວ້ຮູບຫຸ່ນຮອຍໃນຫໍໄຫວ້ ທີ່ສິດສານຸສິດທັງຫຼາຍໄດ້ພ້ອມກັນສ້າງຂຶ້ນໄວ້ເປັນທີ່ລະນຶກນັ້ນ. ສິ່ງທີ່ຂາດບໍ່ໄດ້ ສິ່ງທີ່ເຮົາເຫັນປະຈັກຢູ່ໃນສາຍຫູສາຍຕາ ນັ້ນກໍຄືວັດຈັນທະປະຫຼານ ຖືວ່າເປັນກົກເປັນເຄົ້າ ເປັນເຫງົ້າເປັນກໍຢູ່ບ່ອນນີ້. ທັງພະສົງສາມະເນນ ໂດຍເຈົ້າອະທິການວັດ ແລະ ອຳນາດການປົກຄອງອົງການຈັດຕັ້ງບ້ານ ໄດ້ສ້າງຜາມໄຊ ຫຼື ວິຫານຄົດ ຢູ່ທາງດ້ານຫຼັງພັດທະສີມາງາມ ເປັນສິລະປະລາວເຮົາ ເປັນລຶກບູຮານ ແລ້ວໄດ້ສ້າງພະທາດ ຫຼືວ່າເຈດີ ໄວ້ໃນຈຸດໃຈກາງຂອງວິຫານຄົດ ຫຼື ຜາມໄຊນັ້ນ ເພື່ອບັນຈຸອັດຖິຂອງພະເດດພະຄຸນຍາທ່ານ ແລ້ວຈະໄດ້ຈາລຶກປະຫວັດໄວ້ໃຫ້ລູກໃຫ້ຫຼານໄດ້ຮັບຮູ້ສືບຕໍ່ໄປໃນພາຍພາກໜ້າ. ວິຫານຄົດກະໃກ້ຈະສຳເລັດແລ້ວ, ເຈດີນັ້ນໄດ້ສ້າງສຳເລັດແລ້ວ, ແຕ່ຍັງບໍ່ທັນໄດ້ສະຫຼອງ. ຄາດວ່າປີຕໍ່ໆໄປກະຈະໄດ້ສະຫຼອງ. ອັນນີ້ແມ່ນລູກຫຼານສິດສານຸສິດໄດ້ສະແດງເຖິງຄວາມກະຕັນຍູກະຕະເວທີບູຊາຄຸນພະເດດພະຄຸນຍາທ່ານໃຫຍ່ ໃນວາລະຄົບຮອບ 10 ປີແຫ່ງການລະສັງຂານ. ຊື່ວ່າເຮົາທ່ານທັງຫຼາຍນັ້ນບໍ່ໄດ້ປະພໍ່ແມ່ຄູບາອາຈານ, ເຮົາບໍ່ໄດ້ລືມພໍ່ແມ່ຄູບາອາຈານ, ບຸນຄຸນນັ້ນຍົກໃສ່ເກົ້າ ເທົ້າໃສ່ຫົວຢູ່ສະເໝີ. ເຮົາຈຶ່ງໄດ້ພ້ອມພຽງກັນເຮັດບຸນທັກຂິນານຸປະທານອຸທິດຂຶ້ນໃນມື້ນີ້ຢູ່ໃນສະຖານທີ່ນີ້. ພິທີດັ່ງກ່າວແມ່ນມີພະມະຫາເຖລານຸເຖລະມາຮ່ວມອະນຸໂມທະນາເປັນເນື້ອນາບຸນ. ພິເສດສຸດກໍແມ່ນພະເດດພະຄຸນພະອາຈານໃຫຍ່ ມະຫາເວດ ມະເສດໄນ ອົງຮັກສາການປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ເປັນປະທານໃນພິທີ. ພະເດດພະຄຸນພະອາຈານໃຫຍ່ ມະຫານ້ອຍ ສູເສນ ທີ່ປຶກສາສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແລະ ເປັນພະມະຫາເຖລະທີ່ອາຍຸໝັ້ນຍືນຄົບຮອບ 105 ປີ ແລະ ມີສຸຂະພາບພະລານາໄມສົມບູນ ໄດ້ນັ່ງໜ້າຜາກາງເປັນຮົ່ມໂພໄຊໃຫ້ແກ່ພະສົງສາມະເນນ ແລະ ຍາດໂຍມທັງຫຼາຍ ຢູ່ໃນສະຖານທີ່ນີ້. ຍາດໂຍມກໍໄດ້ຖວາຍບິນທະບາດ, ຖວາຍພັດຕາຫານ, ຖວາຍກອງອັດຖະ. ພິເສດສຸດກໍຄືຄອບຄົວແມ່ອອກໝອນໄດ້ເຮັດກອງຫົດ ຫຼືວ່າກອງເຖລາພິເສກ ເພື່ອອຸທິດບູຊາບຸນບູຊາຄຸນໃຫ້ແກ່ຍາທ່ານ. ການເຮັດບຸນເຖລາພິເສກນີ້ແມ່ນເປັນປະເພນີບູຮານຂອງຄົນລາວເຮົາທີ່ປະຕິບັດມາເປັນເວລາຫຼາຍຮ້ອຍປີແລ້ວ. ເມື່ອກຸນລະບຸດລູກຫຼານຂອງພໍ່ແມ່ປະຊາຊົນຖືເພດພົມມະຈັນເຂົ້າບວດໃນບໍວອນພຸດທະສາສະໜາ, ໄດ້ຮຽນສູດຮຽນເທດ, ສູດເປັນເທດເປັນ, ຮັບໃຊ້ວຽກງານທາງດ້ານພຸດທະສາສະໜາເປັນຄ່ອງແຄ້ວແລ້ວ, ຍາດໂຍມນັ້ນຈະມີສັດທາເຖລາພິເສກຫົດສົງ ຕາມບຸນບາລະມີຂອງອົງທີ່ໄດ້ຮັບເຖລາພິເສກ ແລະ ເຈົ້າພາບເຈົ້າສັດທາ. ເຮົາມີປະເພນີວ່າ ຄັນຫົດເທື່ອທີໜຶ່ງ ເພິ່ນເອີ້ນວ່າພະສຳເລັດ, ຫົດເທື່ອທີສອງ ເພິ່ນເອີ້ນວ່າພະສາ, ຫົດເທື່ອທີສາມ ເພິ່ນເອີ້ນວ່າພະຄູ. ເຮົາຈຶ່ງມີປະເພນີເອີ້ນລູກຫຼານທີ່ບວດມາແລ້ວສິກໄປນະ, ເຮົາຈຶ່ງມີອ້າຍສຽງ, ບວດເປັນຈົວສິກໄປເອີ້ນອ້າຍສຽງ. ຄັນບວດເປັນຄູບາບໍ່ທັນໄດ້ຫົດໄດ້ສິກໄປ ເຮົາຈະເອີ້ນວ່າອ້າຍທິດ. ຄັນຫົດແລ້ວເຮົາກໍເອີ້ນວ່າອ້າຍຈານ, ຈານສາ, ຈານຄູ ເປັນຕົ້ນ. ຫາກບ້ານໃດເມືອງໃດມີອ້າຍສຽງ, ອ້າຍທິດ, ອ້າຍຈານ, ຈານສາ, ຈານຄູ, ໝາຍເຖິງວ່າວັດນັ້ນບ້ານນັ້ນມີນັກປາດອາຈານຜູ້ຮູ້ສິນຮູ້ທຳ, ຊ່ອຍສອນສິນສອນທຳ, ຊ່ອຍວັດວາອາຮາມ, ຊ່ອຍພໍ່ແມ່ຄູບາອາຈານ. ຫາກບ້ານໃດບໍ່ມີອ້າຍສຽງ, ບໍ່ມີອ້າຍທິດ, ບໍ່ມີອ້າຍຈານ, ບໍ່ມີຈານສາ, ຈານຄູ, ເພິ່ນເອີ້ນວ່າບ້ານນັ້ນເຢັນ, ບ້ານນັ້ນເຢັນ, ບ້ານນັ້ນບໍ່ມີນັກປາດອາຈານ. ດ້ວຍເຫດນັ້ນ ປັດຈຸບັນນີ້ຍາດໂຍມເຮົາບໍ່ຄ່ອຍເອີ້ນແຫຼະ, ເອີ້ນທິດເອີ້ນຈານກໍບໍ່ຄ່ອຍເອີ້ນ. ເພາະສະນັ້ນໃຫ້ພາກັນເອີ້ນແດ່ ພໍ່ອອກແມ່ອອກເອີຍ. ລູກຫຼານບວດເປັນຈົວສິກໄປ ແທນທີ່ຊິໄດ້ເປັນສຽງ ຍັງບໍ່ໄດ້ເປັນສຽງ, ໄດ້ເປັນບັກຄືເກົ່າ. ບວດເປັນພະສິກໄປ ແທນທີ່ຊິໄດ້ເປັນທິດ ບໍ່ໄດ້ເປັນທິດຊ້ຳ, ໄດ້ເປັນທ້າວຄືເກົ່າ. ໄດ້ຫົດແລ້ວສິກໄປ ແທນທີ່ຊິໄດ້ເປັນຈານ ກໍບໍ່ໄດ້ເປັນ, ເປັນທ້າວຄືເກົ່າ. ຄັນຜູ້ໃຫຍ່ເພິ່ນເອີ້ນລູກເອີ້ນຫຼານກໍບັກໂລດແຫຼະ, ຈັ່ງຊັ້ນຄືເກົ່າ. ເພາະສະນັ້ນໃຫ້ເຮົາຮູ້ໃຫ້ຍົດໃຫ້ນາມ ຮູ້ສັນລະເສີນເຍີນຍໍ ເອົາລູກເອົາຫຼານ ໃຫ້ເຂົາເຈົ້າມີຄວາມກະຕືລືລົ້ນໃນສິນໃນທຳ ເຖິງວ່າຈະບວດຢູ່ກໍດີ ສິກໄປກໍດີ ຂໍໃຫ້ເຂົາເຈົ້ານັ້ນມີຄວາມກະຕືລືລົ້ນ ມ່ວນອົກມ່ວນໃຈໃນສິນໃນທຳ ໃນຄຸນນະທຳ ທີ່ໄດ້ສຶກສາປະຕິບັດມານຳພໍ່ແມ່ຄູບາອາຈານ. ການຫົດສົງເຖລາພິເສກນີ້ເປັນການໃຫ້ກຳລັງໃຈ ເປັນການປະກາດກຽດຕິຄຸນ ຄຸນງາມຄວາມດີຂອງພະອົງທີ່ໄດ້ຮັບເຖລາພິເສກ ຄືໄທເຮົາພ້ອມພຽງກັນໄດ້ປະຕິບັດຢູ່ໃນຂະນະນີ້. ໂດຍເຫດນັ້ນ ຂໍໃຫ້ເຮົາທ່ານທັງຫຼາຍຈົ່ງສືບຕໍ່ເປັນຄົນດີຕາມໂອວາດທຳຄຳສອນຂອງພໍ່ແມ່ຄູບາອາຈານ, ຕັ້ງຕົນໃຫ້ໃນພໍເໝາະພໍຄວນຕາມຖານານຸຖານະ. ເພາະວ່າຄວາມກະຕັນຍູກະຕະເວທີນີ້ເພິ່ນເອີ້ນວ່າຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້. ຜູ້ທີ່ມີຄວາມກະຕັນຍູກະຕະເວທີນັ້ນ ຖ້າຫາກວ່າຕົກໄປພາຍໜ້າ ມີລູກມີຫຼານ ມີສິດສານຸສິດ, ຄົນທັງຫຼາຍເຫຼົ່ານັ້ນຈະເປັນຄົນທີ່ບອກລ້ອນສອນງ່າຍ, ເປັນຄົນຄຳຮູ້, ເປັນຄົນຮູ້ຈັກຄວາມ. ຄັນເຮົາບໍ່ເປັນຄົນກະຕັນຍູກະຕະເວທີນີ້ ມີລູກມັນກໍແຂງກະດ້າງ, ມັນກໍບໍ່ຮູ້ຄຸນເຮົາ. ມີສິດເຂົາກໍແຂງກະດ້າງ, ເຂົາກໍບໍ່ຮູ້ຄຸນເຮົາ, ເພາະວ່າເຮົາບໍ່ເຮັດໃຫ້ເຂົາເບິ່ງ. ຄັນຖ້າເຮົາເປັນຄົນກະຕັນຍູ ແລະ ລູກກໍກະຕັນຍູ, ລູກສິດກໍກະຕັນຍູ. ຍ້ອນຫຍັງ? ຍ້ອນເຮົາເຮັດໃຫ້ເຂົາເບິ່ງແລ້ວເຂົາເຮັດຕາມ. ເພິ່ນຍັງວ່າແບບຢ່າງທີ່ດີມີຄ່າກວ່າຄຳສອນ. ອັນນີ້ຄືອານິສົງຂອງການມີຄວາມກະຕັນຍູກະຕະເວທີອັນທີໜຶ່ງ. ອັນທີສອງ, ບຸກຄົນທີ່ມີຄວາມກະຕັນຍູກະຕະເວທີນັ້ນ ຍ່ອມເປັນທີ່ສັນລະເສີນຂອງຄົນ ແລະ ເທວະດາທັງຫຼາຍ. ໝາຍຄວາມວ່າເທວະດາກໍໃຫ້ການນັບຖື, ຄົນກໍໃຫ້ການນັບຖື ຍ້ອງຍໍສັນລະເສີນວ່າເປັນຄົນດີ. ປະການທີສາມ, ບຸກຄົນທີ່ມີຄວາມກະຕັນຍູກະຕະເວທີ ຍ່ອມມີຄວາມຈະເລີນຮອບດ້ານ. ເຮັດຫຍັງກໍມີຄວາມຈະເລີນຮຸ່ງເຮືອງ ຍ້ອນວ່າເຮົາເປັນຄົນຮູ້ບຸນຄຸນ. ປະການສຸດທ້າຍ, ບຸກຄົນທີ່ມີຄວາມກະຕັນຍູກະຕະເວທີ ຖ້າຫາກມີເຫດມາພານມານມາຕ້ອງ, ຕົກນ້ຳບໍ່ໄຫຼ, ຕົກໄຟບໍ່ໄໝ້, ບຸນອັນນີ້ມາຊ່ອຍຊູຍູ້ໜູນໃຫ້ເຮົາວິດຈາກບ່ວງບາດສິ່ງທີ່ບໍ່ດີທັງຫຼາຍ, ຈະເຮັດໃຫ້ຊີວິດຂອງເຮົານັ້ນຄືບຄານກ້າວເຂົ້າໄປສູ່ຄວາມຈະເລີນຍິ່ງໆຂຶ້ນໄປ. ອັນນີ້ເຖົ້າເກົ່າຄູບາອາຈານເພິ່ນສັນລະເສີນອານິສົງຂອງຄວາມກະຕັນຍູກະຕະເວທີໄວ້ດັ່ງນັ້ນ. ດ້ວຍເຫດນັ້ນຈຶ່ງສົມກັບວາລະພະບາລີທີ່ອາດຕະມາຍົກຂຶ້ນໄວ້ເປັນນິເຂປະບົດ ນະເບື້ອງຕົ້ນນັ້ນວ່າ ນິມິດຕັງ ສາທຸຮູປານັງ ກະຕັນຍູກະຕະເວທີ ເຊິ່ງແປວ່າບຸກຄົນທີ່ມີຄວາມກະຕັນຍູກະຕະເວທີນັ້ນເປັນຄົນດີ ດັ່ງນີ້. ລັດຕະນະຕະຍານຸພາເວນະ ດ້ວຍອານຸພາບຄຸນພະສີລັດຕະນະໄຕ ຄືຄຸນພຸດທະເຈົ້າ, ຄຸນພະທຳ, ຄຸນພະສົງ, ບຸນກຸສົນທີ່ເຮົາໄດ້ພ້ອມພຽງກັນບຳເພັນແລ້ວນີ້ ຂໍຈົ່ງເປັນຕະບະ, ເປັນເດຊະ, ເປັນພະລະວະປັດໄຈ ຄ້ຳຊູຍູ້ໜູນເຈົ້າພາບເຈົ້າສັດທາທຸກທ່ານ. ຂໍໃຫ້ມີແຕ່ຄວາມຮົ່ມເຢັນຜາສຸກ, ຈະເລີນຮຸ່ງເຮືອງ, ອາຍຸໝັ້ນຂວັນຍືນ, ນຶກຄິດສິ່ງໜຶ່ງປະການໃດທີ່ເປັນໄປໂດຍຊອບປະກອບດ້ວຍທຳ, ຂໍສິ່ງນັ້ນຈົ່ງສຳເລັດດັ່ງຄຳມັກຄຳປາດຖະໜາທຸກປະການ. ຮັບປະທານວິສັດສະນາພະສັດທຳມະເທດສະໜາ ກໍເຫັນສົມຄວນແກ່ເວລາ. ຂໍສົມມຸດຍຸຕິລົງຄົງໄວ້ແຕ່ພຽງເທົ່ານີ້. ເອວັງກໍມີດ້ວຍປະກາລະຊະນີ. ສາທຸ.